ກູບໍ່ກິນດອກມ່ວງດິບນະ ຄັນມ່ວງສຸກກູຊິກິນຢູ່. ໝາກມ່ວງສຸກກໍມີ ຄັນມຶງຊິກິນ ມຶງຊິກິນບໍ່? ເອີ ຄັນມີມ່ວງສຸກກູກິນ. ຊິເອົາມາແລ້ວ ໝາກມ່ວງສຸກ. ອັນນີ້ບໍ່ໝາກມ່ວງສຸກມຶງ? ແມ່ນສ່ຽວ ກິນແມ້ນີ້ ເຫຼືອງເອີເຮີຢູ່. ໂອ້ຍ ບັກຜີບ້າ ບ້ານມຶງບໍ່ພາຕົ້ມໝາກມ່ວງ? ໂອ້ຍ ຮອດຊຳເໜືອແລ້ວບັດນີ້ ຢູ່ໃສເດເຮືອນໝໍກຸຍສີວິລາພອນ? ໂອ້ຍ ໂອ້ຍ ຈັ່ງໃດເດ ຢູ່ໃສເຮືອນໝໍກຸຍສີນີ້? ຮັລໂຫຼ ກຸຍສີບໍ່ສ່ຽວ? ໂຕຢູ່ໃສເຮືອນໂຕນະ? ເຮົາຢູ່ແຖວໜ່ວຍແກ້ວນີ້ນະ ເຮົານັ່ງຖ້າຢູ່ນີ້ ມາຮັບເຮົາໜ່ອຍຕິ. ໂອເຄ ໂອເຄ ເຮົາຊິຖ້າຢູ່ນີ້ເດີ. ຈ້ອຍ ສ່ຽວ ໄປ. ມາ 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 ສ່ຽວເດ້ ຮອດແລ້ວເຮືອນເຮົານີ້ນະ ມາ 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 ມາ. ເດ້ ສ່ຽວ ນ້ອງຊາຍເຮົານີ້ເດ້. ໂອ້ ສະບາຍດີ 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 ມາຢາມເຈົ້າ. ເອົາ ເຊີນນັ່ງເດີ. ໂອ້ ນີ້ແຫຼະເຮືອນຊານບ້ານຊ່ອງເຮົານະ ເປັນຕາເຢັນດີເນາະ. ໂອ້ ອາກາດຊຳເໜືອເຢັນເລີຍເວີຍ. ວ່າແຕ່ໂຕມາຊຳເໜືອນີ້ ຕັ້ງມາຫຼິ້ນນຳເຮົາບໍ່ ຫຼືມີວຽກອື່ນ? ເຮົາມາວຽກກັບຊ່າງສິນ. ຊ່າງສິນເຮັດວຽກກ່ຽວກັບຫຍັງສ່ຽວ? ໂອ້ຍ ຊ່າງສິນນັ້ນເພິ່ນຮັບເໝົາເອົາໄຟຟ້າເຂົ້າເຮືອນ ຕິດຕັ້ງໄຟຟ້າໃນອາຄານເຮືອນ ແລ້ວກະຕີເພດານເຮືອນ. ໂອ້ ຊ່າງສິນມາຮັບງານຢູ່ຊຳເໜືອພີ້ບໍ? ບໍ່ວ່າແຕ່ຊຳເໜືອສ່ຽວເອີຍ ຫຼວງພະບອກ ຫຼວງພະບາງ ຊຽງຂອກ ຊຽງຂວາງ ເຂດໃຕ້ ເຂດເໜືອ ພາກໃຕ້ ພາກເໜືອ ເພິ່ນຮັບງານໝົດ ເພິ່ນຮັບງານທົ່ວປະເທດ ຊ່າງສິນນະ. ໂອ້ ບໍ່ທຳມະດາເນາະ ຊ່າງສິນນີ້ເນາະ. ສຳນັກງານເພິ່ນຕັ້ງຢູ່ໃສລະ? ສຳນັກງານເພິ່ນກໍຢູ່ນະຄອນປາກເຊ ແຂວງຈຳປາສັກພຸ້ນຕິ ແຕ່ວ່າເພິ່ນຮັບງານທົ່ວປະເທດ ຊ່າງສິນຫັ້ນ ເອົາໄຟຟ້າເຂົ້າເຮືອນ ຕິດຕັ້ງໄຟຟ້າໃນອາຄານເຮືອນ ຕີເພດານເຮືອນ. ວ່າແຕ່ເຮືອນໂຕນີ້ກໍ ໂອ້ ພໍໃຊ້ຢູ່ຊ່າງເຂົາ ເຢັນດີເນາະ ກົກໄມ້ມັນຫຼາຍເນາະ. ໜອງປາກໍມີໄດ໋ສ່ຽວ ຫັ້ນເດ້. ໂອ້ ຄັກແຫຼະແນວນີ້ສ່ຽວ ລ້ຽງປາຢູ່ບໍ່ຫັ້ນ? ຍັງສ່ຽວ ຄິດວ່າຊິລ້ຽງຢູ່. ເພິ່ນຍັງຫາພັນປາຢູ່ອ້າຍ. ແມ່ນ ຍັງຊອກພັນປາຢູ່ນີ້. ເອົ້າ ມັນບໍ່ມີຂາຍບໍ່ພັນປາຢູ່ຊຳເໜືອນີ້? ກໍມີຢູ່ສ່ຽວ ມັນມີເປັນຊ່ວງ ແຕ່ຊ່ວງນີ້ຄືຊິບໍ່ມີດອກ. ມັນບໍ່ໜ້າຊິອຶດນາ ຂອງແນວນີ້ ນຳຮ້ານນຳໂຮງ ນຳຕະຫຼາດຕະເລ ມັນກໍມີໝົດຫັ້ນແຫຼະ ຈັ່ງຊີ້ນີ້. ບໍ່ມີນາສ່ຽວ ຊ່ວງນີ້ນະ ໂຕບໍ່ແມ່ນຄົນຊຳເໜືອ ໂຕບໍ່ຮູ້ເທົ່າເຮົາດອກ. ແມ່ນອ້າຍ. ບ້າ ກະລາພັນປາມັນຊິອຶດປານນັ້ນບໍ່? ເຮົາວ່າມີນານີ້ ນຳຕະຫຼາດຕະເລນີ້ມີ. ຕະຫຼາດໄປທາງໃດປະ? ເຮົາຊິໄປຊື້ໃຫ້ປະ. ເຮົານີ້ວ່າມີນະ. ຕະຫຼາດກໍເຮົາຂີ່ລົດກາຍມາຫວ່າງກີ້ນີ້ເດ້ ໃກ້ໆນີ້. ໃສກະແຈລົດ ເຮົາຊິໄປຊື້ໃຫ້. ກະແຈຢູ່ໃນລົດຫັ້ນແຫຼະ. ໄດ້ແນ່ນອນ ຄັນເຮົາໄປຊື້ຫັ້ນ. ໂອ້ຍ ມັນຊິອຶດອີ່ສັງພັນປາ ນີ້ເດ້ສ່ຽວ ມັນຊິອຶດອີ່ສັງພັນປູພັນປານະ. ໃສ ເອົາມາເບິ່ງເບິ່ງ. ນີ້ເດ້ ຊິອຶດອີ່ສັງນີ້ເດ້ນີ້. ນີ້ ປານິນປີ້ງແລ້ວຄັກແນ່ນີ້ ແຈ່ວກໍມີ ເຂົ້າປຸ້ນກໍມີ ຜັກກໍມີນີ້ 30 ພັນ. ປ້າ ຈ່ອຍ ອັນນີ້ພັນປາໂຕນະ. ເອົ້າ ຄັນໂຕນີ້ບໍ່ແມ່ນພັນປາ ແລ້ວບ້ານໂຕເອີ້ນຫຍັງຊະ? ບັກຜີບ້າ ບໍ່ແມ່ນພັນປານີ້ ພັນປາຊິມາລ້ຽງຫັ້ນນະ. ມາ ກິນສົ້ມໝາກມ່ວງ. ວ່າມຶງບໍ່ຢ້ານເຈັບທ້ອງບໍ່ ກິນສົ້ມແຕ່ເຊົ້າແຕ່ເຊຍແທ້? ໂອ້ ຢ້ານອີ່ສັງ ກະລາກິນສ່ຳນີ້ກໍຊິຢ້ານເຈັບທ້ອງເຈັບໄສ້. ບໍ່ກິນບໍ່? ກູບໍ່ກິນດອກມ່ວງດິບນະ ຄັນມ່ວງສຸກກູຊິກິນຢູ່. ໝາກມ່ວງສຸກກໍມີ ຄັນມຶງຊິກິນ ມຶງຊິກິນບໍ່? ເອີ ຄັນມີມ່ວງສຸກກູກິນ. ຄັນສົມມຸດຖ້າຄາວໜຶ່ງ ຈັກໜ້ອຍກໍເອົາບັກມ່ວງສຸກມາໃຫ້ກິນ. ບັກກະເບີມຶງເອີຍ ມັນຊິມີມ່ວງສຸກຊັ້ນບໍ່ຍາມນີ້? ໂອ້ຍ ເຮັດຈັ່ງໃດ ແນວໝູ່ຢາກບັກມ່ວງສຸກເນາະ ໝາກມ່ວງດິບໝູ່ເພາະວ່າບໍ່ຢາກ. ໂອ້ຍ ສ່ຳມາສຸກຍາກສຸກທ້າແທ້ ບັກມ່ວງນີ້ກໍໄດ້. ຊິເອົາມາແລ້ວ ໝາກມ່ວງສຸກ. ອັນນີ້ບໍ່ໝາກມ່ວງສຸກມຶງ? ແມ່ນສ່ຽວ ກິນແມ້ນີ້ ເຫຼືອງເອີເຮີຢູ່. ໂອ້ຍ ບັກຜີບ້າ ບ້ານມຶງບໍ່ພາຕົ້ມໝາກມ່ວງ? ເອົ້າ ກະແນວວ່າມຶງຢາກກິນໝາກມ່ວງສຸກ ກູກໍຕົ້ມໃຫ້ ບໍ່ຕົ້ມມັນຊິສຸກບໍ່ດຽວນີ້? ໂອ້ ໝາກມ່ວງສຸກໄທປາກເຊເປັນແນວນີ້ເນາະ.